ຊື່ນາງທາ. ນາງທາ ນາງທາ ຈັກປີລະ? 15 ປີ. ໄດ້ຜົວແລ້ວບໍ່ ຫຼືວ່າ ໄດ້ແລ້ວ. ໄດ້ນະ. ໂອ້ ອາຍຸ 15 ປີ. ມື້ອື່ນໄປຂຸດອີກບໍ່ມື້ອື່ນ? ມື້ຮືເນາະ. ຍ່າງບໍ່ເປັນເລີຍ. ເປັນພຽງເຖົ້າ. ໂອ້. ກາບທັກທາຍສະບາຍດີ ແລະ ສະຫວັດດີນະທຸກຄົນ ມາພົບກັບຊ່ອງບ່າວມຸກຕາມສະໄຕອີກຄືເກົ່ານະ ເພາະວ່າເຮົາຊິໄດ້ເຂົ້າອີກນະໝູ່ບ້ານໜຶ່ງນະ ເພາະວ່າເປັນໝູ່ບ້ານໃຫຍ່ທີ່ຫ້ວຍງົວນະ ໝູ່ບ້ານໃຫຍ່ທີ່ສຸດນະ ເພາະວ່າເຮົາກະຢູ່ໃກ້ໆບ້ານເຂົາແລ້ວນະ ດຽວເຮົາກະຊິໄດ້ເຂົ້າໄປແລ້ວນະທຸກຄົນນະ. ອັນນີ້ກະຊິເປັນປ້າຍໝູ່ບ້ານເພິ່ນນະນີ້ ນີ້ນະທຸກຄົນ. ບາດນີ້ກະໄດ້ເຂົ້າໄປໝູ່ບ້ານເພິ່ນແລ້ວນະ ຮອດໝູ່ບ້ານເພິ່ນແລ້ວນະ ນີ້ນະທຸກຄົນນະ ນີ້ ມີແຕ່ແບ້ໄດ້ ລ້ຽງແບ້ຫຼາຍຂະໜາດ. ໂອ້ ໝູ່ບ້ານເພິ່ນນີ້ຊິເປັນໝູ່ບ້ານຫ້ວຍງົວນະ ທີ່ໃຫຍ່ທີ່ສຸດນະ ຖືວ່າເພິ່ນວ່າໜ້າຈະ 100 ຫຼັງຄາເຮືອນພຸ້ນແຫຼະ ໂຕນີ້ນະທຸກຄົນ. ໂອ້ ເຮືອນເພິ່ນກະ ເພິ່ນວ່າ 100 ຫຼັງຄາເຮືອນພຸ້ນແຫຼະ ກວ້າງບາດນີ້ນະ. ໂອ້ ເຮືອນຊານບ້ານຊ່ອງເພິ່ນສະອາດຄັກເລີຍທຸກຄົນເອີຍ. ໂອ້ ເຂົ້າມາລຽບເບິ່ງນີ້ນະທຸກຄົນ ເຂົ້າມາລຽບເບິ່ງ. ໂອ້ ນ້ອງເພິ່ນກະຈັກເຮັດຫຍັງຢູ່ຫັ້ນນະ ໜ້າຊິແບ່ງເຂົ້າບໍ່ ຫຼືວ່າແມ່ນຫຍັງນີ້. ໂອ້ໂທ້ ເຮືອນເພິ່ນກະ ໂອ້ ໂອ້ໂທ້ ໂອ້ ຖືວ່າຍັງເປັນອັນນັ້ນຢູ່ເນາະ ຕາອາໂດຢູ່ ເຮັດຫຍັງຢູ່ນີ້ແມ່ເຖົ້າ? ເຮັດຫຍັງຢູ່? ຢູ່ຊື່ໆ. ໂອ້ ຢູ່ກັບໃຜນີ້ຮະ? ບໍ່ ຢູ່ກັບເຖົ້າໆສອງຄົນ. ເຮັດພຽງອັນນີ້ຮະ? ໂອ້ ຕົ້ມກິນບໍ່ໄກ່ນີ້? ບໍ່ ຊິຕົ້ມບໍ່ ຫຼືວ່າຊິຂຶ້ນໄປຂັງໄວ້? ຢາກເອົາໄປຂາຍ ເອົາໄປຂາຍ. ໂຕເທົ່າໃດນີ້ຮະ? ໂຕລະແສນ ໂຕລະແສນ. ໂອ້ ໂອ້ ເພິ່ນຊິຂາຍອັນນີ້ຫັ້ນ ໄກ່ໂຕລະແສນ. ໃສ ຍະເຖົ້າຢູ່ໃສ? ຢູ່ເທິງ. ລູກຫຼານໄປໃສໝົດ? ອັນນີ້ບໍ່ແມ່ເຖົ້າ? ບໍ່ ມາແລ້ວ ລາວກ່ອນນະ. ອັນນີ້ກະຊິເປັນເລົ້າເຂົ້າເພິ່ນ. ໄດ້ເທົ່າໃດເຂົ້າປີນີ້ບໍ່ແມ່ເຖົ້າ? ນີ້ເລົ້າເຂົ້າເພິ່ນນີ້ນະທຸກຄົນເອີຍ ນີ້ ບໍ່ມີແຮງເຮັດ. ເຖົ້າແລ້ວນີ້ແຫຼະ. ຂຶ້ນໄປເທິງໄດ້ບໍ່ນີ້ແມ່ເຖົ້າ? ບໍ່ ຂຶ້ນໄປເທິງນຳໄດ້ບໍ່ນີ້? ໂອ້ ເຮືອນເພິ່ນນີ້ກະຊິເອົາໄມ້ນະ ຄ້ຳໄວ້ນີ້ທຸກຄົນເອີຍນີ້. ໂອ້ ໂອ້ ເທິງເຮືອນເພິ່ນນີ້. ໂອ້ ຍາຍ ໄດ້ຫາ ໂອ້ ນີ້ ເຮືອນຊານເພິ່ນໄດ໋ນີ້. ອັນນີ້ເຮັດພຽງຢູ່ ເຮັດພຽງຢູ່ພໍ່ເຖົ້າ? ອັນໂຣຢູ່. ອັນນັ້ນແຫຼະ ຂ້ອຍຄູ່ມື້ນີ້ຂ້ອຍຂໍນຳລູກນຳຫຼານ ຢາກກິນແລກກິນ ຕໍ່ໄປບໍ່ໄດ້. ແມ່ນ. ຂໍເຂົາ ເຂົາໃຫ້ ໄດ້ກິນ ຄັນເຂົາ ເຂົາບໍ່ໃຫ້. ຢູ່ສອງຄົນກະອາຍະເຖົ້ານີ້. ເອີ. ລູກຫຼານໄປໃສ? ໄປຫາໃຫ້ເຈົ້າ. ເດັກນ້ອຍມື້ນັ້ນຢູ່ທຸວ່າຫຼານເອີຍ ແມ່ນເນາະ. ຕາກໍບໍ່ເຫັນຖົງ ແມ່ຍິງໝົດ ເຂົາເຮັດແນວໃດ? ເຮັດວຽກກໍບໍ່ໄດ້. ຂ້ອຍຂໍໄດ້ ໃຫ້ໄດ້ ເຂົາຢາກສູບນັ້ນ ໃຫ້ເຂົາ. ເອີ ຂໍໄດ້ເທື່ອລະ ບໍ່ ພໍ່ເຖົ້າ ຕາເຈົ້າຍັງເຫັນຮຸ່ງຢູ່ບໍ່? ເບື້ອງນີ້ບໍ່ຢາກປານໃດແຫຼະ. ໂອ້ ເບື້ອງນັ້ນບໍ່ປານໃດ ເຫັນເບື້ອງດຽວຊື່. ເຫັນກໍເຫັນຢູ່ແຫຼະ ມົວໆແຫຼະ. ເຫັນກໍມົວລະ ທາງນີ້ຍັງໄຄໆໄດ້. ອັນນັ້ນແຫຼະ ເຂົາວ່າ ເຂົາຢ່າໄປກວາດ ເຂົາວ່າ ກວາດນີ້ ລູກກໍມີສ່ຳນີ້ໄດ້ ໃຫ້ນີ້ໄດ້ ພໍໄດ້ຊື້ຢົງຊື້ຢານະ. ເອົາ ພໍ່ເຖົ້າ ເອົາ. ຂອບໃຈຫຼາຍໆເດີ. ເຮັດຈັ່ງໃດມັນມີລູກນະ ລູກຜູ້ຍິງ ມີແຕ່ບໍ່ເປັນຫາຢູ່ຫາກິນ ບໍ່ ກິນແຕ່ກະປູ ກິນແຕ່ ເມື່ອກີ້ ເຮືອນເພິ່ນເມື່ອກີ້ນະ ເພິ່ນຢູ່ສອງຄົນກັບອາຍະເຖົ້າເພິ່ນນີ້. ໂອ້ ເຮືອນເພິ່ນກໍຖືວ່າ ໂອ້ ໂອ້ ຍັງເກົ່າແກ່ຢູ່ທຸກຄົນເອີຍ ມຸງໄມ້ນີ້. ໂອ້ ເຮືອນຊານບ້ານຊ່ອງເພິ່ນກໍນະ. ໂອ້ ຫຼັງນັ້ນກໍຊິມຸງໄມ້ຄືກັນນະ ຫຼັງນັ້ນນະ. ໂອ້ ໂທ້ ຫຼັງນີ້ນີ້ຈັກຊິມີຄົນຢູ່ຫຼືບໍ່ ຫຼັງນີ້ນີ້. ໂອ້ ເລົ້າເຂົ້າເພິ່ນກໍນີ້ນະ. ໂອ້ ໂອ້ ໂທ້ ເຮັດຫຍັງແມ່ເຖົ້າ? ບໍ່ ເຮັດໄປຊັງ? ໂອ້ ຫຼາຍອີ່ຫຼີເນາະ ໄປຫຼັງຄາເຮືອນໃດກໍມີແຕ່ຜ້າໝາກກະບອກ. ໂອ້ ຜ້າຊິຊຸມື້. ບໍ່ໄດ້ລູກເອີຍ ບໍ່ມີແລ້ວ ເຂົ້າແລ້ວນຳ ໄປຫາກັບຂ້າວ. ບໍ່ ນະ ເຕັດນີ້ກະສອບເຂົ້າ 30 ແລ້ວກໍຫາ ເນາະ ເພາະວ່າຍາມນີ້ກໍໜ້າໜາວແລ້ວທຸກຄົນ ດັງໄຟຜິງໄຟແລ້ວ ບັດນີ້ລົມມາກໍພັດວອຍໆ. ຢູ່ກັບໃຜນີ້ໃນເຮືອນນະ? ຢູ່ກັບລູກກັບຜົວນີ້. ລູກສາວບໍ່ ຫຼືລູກຊາຍ? ບໍ່ມີລູກຊາຍ. ໂອ້ຍ ເສຍດາຍເດ້ເນາະ. ໂອ້ ອັນນີ້ກໍຊິເປັນເຮືອນເພິ່ນນະທຸກຄົນນະ. ໂອ້ ໂອ້ ດຽວມີຜູ້ໃຫຍ່ໃຈດີມາ ດຽວຊິຊ່ອຍດອກ. ໂອເຄ ໂອເຄ ບາດໜ້າ ບາດໜ້າ ດຽວມີຜູ້ໃຫຍ່ໃຈດີເພິ່ນເບິ່ງກ່ອນບັດນີ້. ເຮັດຫຍັງຫຳ? ອໍ ຊິໄດ້ຍ່າງເລາະໄປພຸ້ນລະທຸກຄົນ. ບ້ານເພິ່ນກໍນີ້ນະນີ້. ສາມຄົນ. ລູກເຕົ້າ ພໍ່ ພໍ່ກໍຕາຍແລ້ວ ຍັງແຕ່ແມ່ກັບລູກ ລູກສາວສອງບໍ່? ລູກສາວກໍໄປ ເອົາຜົວ ເອົາຜົວຜູ້ໜຶ່ງ. ໄປເຮັດງານຜູ້ໜຶ່ງ. ຍັງແຕ່ຜູ້ນ້ອຍບັດນີ້. ຂຶ້ນມາກະຖິນນີ້. ອໍ ຜູ້ນ້ອຍຂຶ້ນມາກະຖິນນີ້ບໍ່? ປ້າດ ທຸກຄົນ ເພິ່ນຂຶ້ນນີ້ນະ ຕົ້ນບັກໂຊງນະ ເພິ່ນຍັງຂຶ້ນໄດ້ ໂອ້ໂຫ. ນີ້ ເຮືອນນີ້ກໍເປັນຜ້າໄມ້ນະທຸກຄົນນະ ຖືວ່າຍັງອັນນີ້ຢູ່. ໂອ້ ກຳລັງຈະນ້ອຍເນາະ ທາງພຸ້ນເນາະ. ອັນນີ້ກໍຈຸດຜ່ານເພິ່ນນະ ເປັນກາງບ້ານເພິ່ນນະທຸກຄົນນະ. ນີ້ ໂອ້ ກຳລັງກິນເຂົ້າທຸກຄົນເລີຍ. ໂອ້ ເລົ້າເຂົ້າເພິ່ນນີ້ຍັງມຸງໄມ້ມາຢູ່ນີ້. ໂອ້ ຈາໂດ. ໂອ້ ເຮືອນຫຼັງນີ້ສູງດີທຸກຄົນ. ໂອ້ ໂຕ ກອງຕໍ່ບໍ່ມຸກຍັງບໍ່ເຖິງເລີຍເນາະ ບໍ່ມຸກ. ແມ່ນໄດ໋ນີ້ໄດ໋ ສູງຂະໜາດຫຼັງນີ້ນີ້. ໂອ້ ບໍ່ມຸກຈົກບໍ່ເຖິງແລ້ວ. ສົງໄສຢູ່ນະ. ໂອ້ ຜູ້ສາວຫຼາຍຢູ່ທຸກຄົນໃນບ້ານນີ້ ແຕ່ວ່າເພິ່ນ ໄປເຮັດລາຍເຮັດການມັນເນາະ. ເຮັດການກໍຕ່າງຫາກ ລີ້ກໍຕ່າງຫາກ. ໄປຊອກຫາຕໍ່ໄປ ຫານຳເງິນ. ປ່າໄມ້ເຮືອນເພິ່ນນະ ເພິ່ນຊິອັນນັ້ນນະ ຊິເຮັດໄມ້ເຮືອນເພິ່ນ ເພິ່ນປາດໄວ້ພຸ້ນທຸກຄົນ. ຈະເອ ໂອ້ ເຮັດຫຍັງຜູ້ບ່າວ? ໂອ້ ຜູ້ບ່າວເຮັດກິນຫຍັງນີ້? ເຮັດຫຍັງຢູ່ນີ້ແມ່ເຖົ້າ? ບໍ່ ໃຜອັນນີ້ຮະ? ກ່ອນບໍ່? ບໍ່ໄດ້ໄປໃສບໍ່? ເອົາ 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 ໂອ້ຍ ໃຜໃນເຮືອນ ໃຜໃນເຮືອນເຈົ້າບໍ່ນີ້? ໂອ້ ເພິ່ນມາແຕ່ພະລານນະ ມາແຕ່ໃນເມືອງນະເພິ່ນນະ. ໂອ້ ນີ້ ຄອກໄກ່ເພິ່ນກະນີ້. ເບິ່ງເດີ ບໍ່ ບໍ່ໄດ້ຍິນໄດ໋ນີ້ນະ. ເອົາໄປກິນທາງ ເອົາໄປກິນທາງອາບ ເອົາໄປເດີ ເອົາ ໜາວເນາະ ເພິ່ນກໍບໍ່ຮັບ ເພິ່ນຮຸບຕະແຄງແລ້ວພໍໄດ້ມື້ນີ້ເພິ່ນວ່າ. ເອົາ ເອົາ ໂອ້ ເອົາ ເຮົາຊິໄດ້ຍ່າງເລາະໄປພຸ້ນລະນີ້ ເພາະວ່າມັນຊິເປັນແບບນີ້ນະທຸກຄົນ. ໂອ້ ງົວຄວາຍເພິ່ນກໍນີ້ເດ້ນີ້ ໂອ້ ເຮືອນຊານບ້ານຊ່ອງເພິ່ນກໍ ເພິ່ນບໍ່ເປັນ ໄດ້ຢູ່ແລ້ວກັບເຮົາຈັກຄົນ ບໍ່ ແມ່ເຖົ້າເພິ່ນເວົ້າບໍ່ເປັນບໍ່ນີ້ຮະ? ເວົ້າບໍ່ເປັນ ບໍ່ເຈັກເລີຍ. ໂອ້ ມາຕັກນ້ຳບໍ່ນີ້ກະ? ບໍ່ ເດີ ບໍ່ແມ່ນ ຜູ້ສາວບໍ່ ຫຼືເມຍເຂົາ? ເມຍເຂົາ ເມຍເຂົາບໍ່? ຈັ່ງວ່າແລ້ວ ຂ້ອຍເວົ້າໄປ ຂໍອະນຸຍາດຖາມ ເມຍເຂົາບໍ່ ຜູ້ສາວ? ເມຍເຂົາ ເມຍເຂົາ ເມຍເຂົາກໍງາມເນາະ. ປົກກະຕິເຫັນເມຍເຂົານີ້ບໍ່ໄດ້ງາມນະ. ເຂົ້າໄປ ສະບາຍດີ ສະບາຍດີຢູ່ບໍ່? ເຮົາລັດໜ້າກັນຄັກ. ໂອ້ ບໍ່ສະບາຍດີແລ້ວ ເຮົາງ່ວງ. ໂອ້ ເຮັດຫຍັງຢູ່ພໍ່ເຖົ້າ? ຕາກໂດ ຢູ່ ປາໂຕ ຈີນະ ໃນດົງນີ້ ບໍ່ ກ້ອນແມ່ນບໍ່ກີ້? ກ້ອນຫຼືເຈົ້າ? ຫຼານນີ້ນະ ຫຼານ. ໂອ້ ຢູ່ນຳກັນຈັກຄົນກ່ອນໃນເຮືອນນີ້? ເອົາ ຂໍອະນຸຍາດສ່ອງມານີ້ເດີ. ຫ້າຄົນພຸ້ນ. ຄົນບໍ່ຫົວບໍ່ ພໍ່ເຖົ້າ? ຂໍອະນຸຍາດຖາມເດີ. ຫົວແລ້ວ ຫົວເນາະ. ມີຫຍ້າທຸກຄົນ ເປັນປາງໆ. ໂອ້ ອັນນີ້ກໍເປັນຊອບເຂົ້າເພິ່ນບໍ່ນີ້ກະ? ໂອ້ ເຮືອນເພິ່ນກໍພຸ້ນ ເຄື່ອງຂອງກໍຢູ່ນີ້ໂລດ. ເຮັດກິນຫຍັງກໍ? ເຮັດກິນກະປູ ບໍ່ມີແນວກິນ ບໍ່ມີແນວກິນ. ກະປູແດງບໍ່? ອັນນີ້ນະ ນີ້ເຮືອນເພິ່ນກັນນີ້. ໂອ້ ແຕ່ລະຫຼັງຄານະທຸກຄົນ. ອັນນັ້ນກໍຊິເປັນທົ່ງນາ ທາງນັ້ນກໍມີ. ອັນນີ້ກໍຊິເປັນເຮືອນແມ່ເຖົ້າເພິ່ນເດ້ນີ້. ເຮືອນເພິ່ນກໍ ໂອ້ ມີງົວມີຄວາຍອີກຫຼັງນີ້ກະ. ໂອ້ ເຈົ້າຂອງເຮືອນເຂົາຈັກໄປທາງໃດທຸກຄົນເອີຍ. ໂອ້ ເຮືອນຫຼັງນີ້ຂ້ອຍຈື່ໄດ້ຢູ່ ເພາະວ່າຂ້ອຍເຄີຍມາຫຼິ້ນຜູ້ສາວແຕ່ກີ້ແຕ່ກ່ອນນະ ຖ້າຈຳບໍ່ຜິດ. ຕົວນີ້ກະພໍກະປູນຳເພື່ອນແລ້ວ. ໂອ້ ໄດ້ຫຼາຍ ມັນກິນເຟືອງບໍ່? ຢ່າເອົາໄປກິນເຟືອງ. ສຽງນີ້ໃສ່ກະປູນີ້. ໂອ້ ກະປູເພິ່ນອັນນີ້ 47 48 ຖາມເພິ່ນຈະໄດ້ເພິ່ນລົງນະ. ໂອ້ ກະປູເພິ່ນນີ້ໄດ້ຫຼາຍຂະໜາດ. ໂອ້ ເພ ຫຼັງນີ້ກະ ປາຈາໂດ. ໂອ້ ຄົນຫົວອ່ອນ ຜູ້ບ່າວ ຜູ້ບ່າວນ້ອຍ. ໂອ້ ໂອ້ ຕົ້ນໄມ້ບ້ານເພິ່ນນະທຸກຄົນ. ໂອ້ ໄດ້ວ່າບ່າວຈຶກ ເປັນໄດ້ ຄັກບໍ່? ເສຍດາຍມີເມຍກ່ອນເນາະ. ໂອ້ຍ ເມຍກໍຍັງຮັກເມຍຄືເກົ່າ. ໂອ້ ມາບັດນີ້ເຮືອນຫຼັງນີ້ງາມ ອັນນີ້ນະທຸກຄົນ ຖືວ່າງາມສຸດໆ ຫຼັງນີ້ນະ. ຖືວ່າມາສະດຸດຕາເຮືອນຫຼັງນີ້ນີ້ ຖືວ່າ ສະບາຍດີແມ່ເຖົ້າ ສະບາຍດີ ສະບາຍ. ເຮັດປີສັງຢູ່? ອັນນີ້ ອັນນີ້ ບໍ່ແມ່ເຖົ້າ ຄືເຮືອນໄມ້ອີ່ຫຼີ ຄືແຕ່ດັງໄດ໋ ເຮືອນງາມອີ່ຫຼີວະ ເຮືອນໄມ້ອີ່ຫຼີ ເຮືອນງາມ ວ່າດອກດົງຫຍັງກວ່າໃນ. ໂອ້ຍ ດົງອັນນັ້ນງາມໄມ້ຄັກນະຂະໜາດ. ຈະດູໄມ້ ຢູ່ກັບໃຜນີ້ແມ່ເຖົ້າ? ຢູ່ຄົນດຽວ ຢູ່ກັບໃຜນີ້? ຢູ່ກັບລູກ ຢູ່ກັບລູກ. ແລ້ວມັນເຈົ້າກໍຈັກແຄ່ລູກ ບໍ່ຮູ້ກັນນະ. ອັນນັ້ນນະ ໃຜ? ຈະພາ. ໂອ້ ຊື່ລູກເຈົ້າບໍ? ອັນນີ້ປີນີ້ຈັກປີແຫຼະ ຮູ້ຈັກບໍ່ອາຍຸ? ຍຸຕົວເອງຈັກປີແລ້ວປີນີ້ແມ່ເຖົ້າ? ບໍ່ຈັກ ຕາດັງເລີຍ. ຕາດັງເລີຍ. ຕາດັງນີ້ແປວ່າບໍ່ຮູ້ເລີຍອາຍຸນີ້ເນາະ. ຕາດັງ ຕາດັງທີບ. ອັນນີ້ເມຍຕາດັງເຈາະ. ແຕ່ຕາດັງເຈາະກໍຕາດັງໝົດເນາະ. ແຕ່ບໍ່ຈື່ເນາະ. ແຕ່ຈື່ມາແຫຼະ. ເພິ່ນບໍ່ຢາກຈື່ບໍ່ໄດ້. ໄປຂຸດຢູ່ໃສນີ້? ເພາະວ່າເພິ່ນຖືທຳນະ ແມ່ນບໍ່? ຖືທຳລະວັນສິນລະບໍ່ໄດ້ໄປຫາຄົບຫາກິນ. ອ້າວ ບັດນີ້ແມ່ເຖົ້າເອີຍ ຊິໄດ້ເມືອແລ້ວບັດນີ້. ຖ່າຍຮູບມາແລ້ວກໍລົງເຟສເນາະລູກ. ແມ່ນ ຖ້າເບິ່ງໂລດແມ່ເຖົ້າເອີຍ. ໂດຍລູກ ນັ້ນລະ. ໂດຍ ຂອບໃຈຫຼາຍໆເດີ. ເຂົ້າບ້ານ ເຂົ້າໄປຊື້ຫຍັງ? ຊື້ເຄື່ອງ. ຂໍຖາມແດ່ ຍັງມີຢູ່ບໍ່ຜູ້ຊາຍຜູ້ສາວຫຼາຍຢູ່ບ້ານນັ້ນ? ຊື່ແນວໃດກໍເຈົ້າ? ມາປີໄດ້ຜົວແລ້ວໄດ໋ນີ້ໄດ໋. ສ້າງຄອບສ້າງຄົວ ຍັງບໍ່ທັນໄດ້ລະວ່າກ່ອນ. ບໍ່ແມ່ນໄດ້ແລ້ວບໍ່? ກຳລັງເນາະ. ລົດປັ່ນເຂົ້າເພິ່ນ ໂອ້ ມັງກອນທອງຂ້າງໃນ ເຄື່ອງຂອງໄທຂ້າງໃນເດ້ ນີ້ບໍ່ທຳມະດາ. ໂອ້ ເຮືອນນີ້ບໍ່ທຳມະດາເດ້ນີ້ ມີລົດປັ່ນເຂົ້າອີກທຸກຄົນເອີຍ. ໂອ້ ໄວທັນໃຈອີກ ຂອງໄທຢ່າງດີເດ້ນີ້. ໄວທັນໃຈ. ໂອ້ ເອົາກັນຈະປີແລ້ວນີ້. ຢ້ານວ່າຊ່ວຍເຫຼືອຄົນທຸກຍາກ ຢູ່ບໍ່ຖ່າຍຮູບຖ່າຍວິວ. ເອົາກັນຈະປີແລ້ວ? 4-5 ປີແລ້ວ. 4-5 ປີແລ້ວ. ອໍ ມາຢູ່ ພາກັນປຸກເຮືອນຢູ່ນີ້. ນຳໄດ້ລູກຜູ້ໜຶ່ງເນາະເຈົ້າເນາະ. ໂອ້ ເຮືອນເພິ່ນນີ້ບໍ່ທຳມະດາທຸກຄົນເອີຍ. ເຮົາກໍຊິໄດ້ຫາເລາະເມືອບົງເມືອບ້ານກ່ອນນະ ເພາະວ່າມັນເປັນບ້ານນ້ອງໃໝ່ນະ ໂຕນີ້ນະ. ມັນກໍຍັງຂຶ້ນໝູ່ບ້ານດຽວຄືກັນ ໝູ່ບ້ານຫ້ວຍງົວບ້ານດຽວຄືກັນນະທຸກຄົນ. ບັດນີ້ນະ ເຮົາກໍຊິໄດ້ເລາະເມືອພຸ້ນລະ ຄ່ຳແລ້ວກໍມັນຫັ້ນນະ. ນະທຸກຄົນນະ ບັດນີ້ກໍຊິໄດ້ຫັ້ນຫາຈົບຄລິບກ່ອນ ຊິໄດ້ລາພີ່ລານ້ອງກ່ອນທຸກຄົນເອີຍ. ບັດນີ້ຊິໄດ້ເມືອບ້ານລະ. ໄດ້ບໍ່ຈຶກ? ບໍ່ ໜາວ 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 ໜາວເນາະ. ຊ່ວງນີ້ຈົນສົບແຕກທຸກຄົນນະ. ຢ່າເບິ່ງສົບເດີທຸກຄົນ ເບິ່ງຜູ້ອື່ນ. ວ້າວ ບັດນີ້ ທຸກຄົນ ສຳລັບຄລິບນີ້ ວິດີໂອນີ້ກໍຊິໄດ້ຈົບພຽງສ່ຳນີ້ແຫຼະນະ. ບາຍບາຍ.